ຫ້າມ. ປີນຟູຈິກ່ອນເດີ. ໄປປີນຟູຈິກ່ອນເດີ. ໄປໂລດ. ບໍ່ໄປອະ. ໄປໂລດ. ສະບາຍດີ. ໂຢ ສັບ. ມື້ນີ້ຊິມາເລົ່າກ່ຽວກັບປະສົບການການປີນຟູຈິຊັງເນາະ. ເຖິງທັງສອງກໍໄດ້ປີນມາລະ. ປີນແຕ່ປີໃດ? ປີກາຍ 2017. 2017 ອັນນີ້ປີ 2018 ຊ່ວງເດືອນ 8 ນັ້ນແຫຼະ ຊ່ວງອັນນ່າ open season ວ່າ. ຊ່ວງທີ່ວ່າ ເພາະວ່າພູຟູຈິຫັ້ນບໍ່ໄດ້ເປີດໃຫ້ຂຶ້ນຕະຫຼອດປີເດ້ ມັນຈະມີເປີດໃຫ້ຂຶ້ນຊ່ວງປະມານເດືອນ 6 ຫາເດືອນ 9 ປະມານນີ້. ແມ່ນ. ຊ່ວງລະດູຮ້ອນຂອງຍີ່ປຸ່ນນະ ມັນຈະຂຶ້ນໄດ້ ເພາະວ່າຖ້າເປັນລະດູໜາວນີ້ ຢູ່ເທິງນີ້ຈັກລົບເທົ່າໃດບໍ່ຮູ້. ຫິມະ ຂະໜາດວ່າຊ່ວງນັ້ນຍັງໜາວເດ້. ໂອເຄ ມາເລີ່ມເນາະ ເລີ່ມທຳອິດ ຈຸດປະສົງຕອນປີນ ຄິດແນວໃດໄປປີນ? ກໍຢາກໄປປີນນີ້ແຫຼະ. ບໍ່ ອັນພູຟູຈິມັນເປັນພູທີ່ສູງທີ່ສຸດໃນຍີ່ປຸ່ນເດ້. ແມ່ນ. ຄວາມສູງກໍ 3776 ແມັດເນາະ. ແມ່ນລະ. ກະຄືຢາກລອງຫັ້ນນະ ຊີວິດຄວາມຄິດຢາກລອງ ຢາກໄປເບິ່ງວ່າຈຸດສູງສຸດຂອງພູຂອງຍີ່ປຸ່ນນະ ມັນເປັນແນວໃດ ຢາກລອງ. ໜຶ່ງກໍຢາກວັດໃຈຕົວເອງວ່າແດ່ວ່າຊິຂຶ້ນໄປໄດ້ບໍ່ຊີ້. ແລ້ວກໍສັກຄັ້ງໜຶ່ງໃນຊີວິດນະ ຖ້າວ່າເຮົາໄດ້ປີນໄປ ແລ້ວເຮົາມີລູກມີຫຼານຊີ້ ເຮົາກໍສາມາດເອົາເລື່ອງເຮົາໄປເລົ່າໃຫ້ຟັງໃຫ້ໄດ້ວ່າ ໂອ້ ໄປປີນມາແລ້ວໄດ໋ ພູທີ່ສູງທີ່ສຸດໃນຍີ່ປຸ່ນ. ປະມານນີ້ແຫຼະ ກໍເລີຍໄປປີນ. ແມ່ນລະ. ມຶງເດ? ກໍທີ່ຈິງເປັນຄົນມັກເຂົ້າປ່າຢູ່ແລ້ວ ກໍເລີຍຢາກເຂົ້າໄປປ່າຍີ່ປຸ່ນລອງເບິ່ງ. ໂອ້ຍ ມີເຫດຜົນວ່າຢາກເຂົ້າປ່ານີ້? ບໍ່. ໂອເຄເນາະ ກະກຽມທຳອິດກໍຄືວ່າ ໜຶ່ງ ຕ້ອງເສີດຂໍ້ມູນກ່ອນ. ຂໍ້ມູນສຳຄັນ ແມ່ນ ເພາະວ່າການກຽມໂຕນີ້ສຳຄັນ. ມັນບໍ່ຄືໄປປີນພູຢູ່ບ້ານເຮົາ ແບບພູນ້ອຍໆຕ່ຳໆ. ມັນນີ້ມັນເປັນພູທີ່ສູງ ແລ້ວກະຂຶ້ນໄປຫັ້ນນະ ມັນບໍ່ແມ່ນເສັ້ນທາງຂຶ້ນງ່າຍໆເດ້. ແມ່ນ. ມັນຄ່ອນຂ້າງອັນຕະລາຍເປັນບາງບ່ອນ. ມັນມີສາມເສັ້ນທາງ ແຕ່ວ່າເສັ້ນທາງທີ່ນິຍົມກໍຄືໂຢຊິດະ ໂຢຊິດະເທຣວ. ມັນມີເທຣວທາງ ແມ່ນ ຫຼາຍທາງຢູ່. ມື້ນີ້ຂັ້ນຕອນການກຽມໂຕກະ ໜຶ່ງ ຊອກຂໍ້ມູນເຮົາຊິໄປມື້ໃດ ແມ່ນ ໄປຊ່ວງໃດ ທີ່ດີທີ່ສຸດ ເສັ້ນທາງທີ່ດີທີ່ສຸດຄືໄປລົດເມ ຄືຖ້າຢູ່ໂຕກຽວກະລົດເມຈາກຊິນຈູກຸໄປ. ແມ່ນລະ. ແລ້ວລົດເມຊິຂຶ້ນໄປສົ່ງຢູ່ຊັ້ນ 5 ຂອງພູຟູຈິ. ແລ້ວເຮົາກໍເລີ່ມປີນຈາກຊັ້ນ 5 ຈົນໄປຮອດຊັ້ນ 10 ຊັ້ນສູງສຸດ. ແຕ່ຖ້າວ່າຊ່ວງນັ້ນນະ ຈະຈອງລົດເມຍາກທີ່ສຸດ ເພາະຄົນຈະໄປປີນຫຼາຍຊ່ວງນັ້ນ. ແມ່ນ. ຄືອີກເສັ້ນທາງໜຶ່ງກໍມີແຕ່ຂີ່ລົດໄຟຈາກໂຕກຽວໄປ ໄປຮອດສະຖານີໃດກໍຈື່ບໍ່? ໂອ້ ບໍ່ຈື່ເວີຍ. ດຽວຊິສົ່ງ ດຽວຂຶ້ນໃຫ້ຈັກສະຖານີ. ສະຖານີ ຂຶ້ນໄປຮອດສະຖານີນັ້ນແລ້ວ ແລ້ວກະຂີ່ລົດເມຈາກສະຖານີນັ້ນໄປສະເຕຊັນທີ 5 ໄປສະເຕຊັນທີ 5 ແລ້ວກໍເລີ່ມປີນສະເຕຊັນທີ 5 ຈາກສະຖານີລົດໄຟສຸດທ້າຍຫາສະເຕຊັນທີ 5 ຂອງງານຟູຈິ ຈະບໍ່ມີລົດສ່ວນຕົວເຂົ້າໄດ້. ມີແຕ່ລົດເມຢ່າງດຽວ. ເພາະວ່າເຂົາປິດເສັ້ນທາງ ບໍ່ໃຫ້ອັນນ່າລົດສ່ວນຕົວເຂົ້າຜ່ານ ເພື່ອມັນຈະຫຍຸ້ງຍາກໃນການປີນ. ແມ່ນໆໆ. ຊິມາລົງເລື່ອງອຸປະກອນເນາະ ທີ່ປີນອັນນ່າຟູຈິ ກໍຄືໜຶ່ງແມ່ນເກີບ ສອງແມ່ນເສື້ອກັນໜາວ ສາມມາ ໄຟສາຍ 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 ໄຟສາຍກະເອົາສະໄຕແບບໃສ່ຫົວນະ. ຕ້ອງໃສ່ຫົວດີກວ່າ. ໂອ້ ຢ້ານ ບໍ່ໃສ່ ບໍ່ໃສ່ ຢ້ານເຈັບ ປະມານນີ້. ຊອງໄດ້ ອັນນີ້ຊື້ຖືກກໍໄດ້ ຊື້ແພງກໍໄດ້ເນາະ ອັນນີ້ແລ້ວແຕ່ງົບປະມານຂອງຄົນ. ເຫຼືອມຕາດິ. ຕໍ່ມາກໍຂຶ້ນກັບຄົນນີ້ກັນນີ້ນະ ອັນນີ້ບໍ່ໄດ້ໃຊ້ດອກ ແຕ່ວ່າເອົາໄປຊື່ ກໍຄືໄມ້ຄ້ຳ ກໍມີແຕ່ອັນນີ້ເນາະ ແລ້ວເກີບ ແລ້ວເສື້ອກັນໜາວ ແລ້ວກໍອາຫານແຫ້ງ ແລ້ວກໍຖົງໃສ່ຂີ້ເຫຍື້ອ ເພາະວ່າເຂົາບໍ່ໃຫ້ຖິ້ມຂີ້ເຫຍື້ອຊະຊາຍ ເຂົາໃຫ້ເອົາຂີ້ເຫຍື້ອກັບມາບ້ານເດ້. ແມ່ນ. ບໍ່ໃຫ້ຖິ້ມຢູ່ໃນກັນແຖວນັ້ນເລີຍ. ນອກຈາກເອົາລົງມາຮອດສະຖານີລົດໄຟພີ້ ຈຶ່ງຖິ້ມໄດ້. ກໍເບສິກປະມານນັ້ນເນາະ. ເຄີຍເຫັນຄົນນັ້ນໃສ່ສະນິກເກີໄປປີນກໍມີ. ເຫັນ ມີສາວໜຶ່ງກໍເກີບແຕະ ເກີບແຕະ. ອີ່ຕົນຢູ່ ແຕ່ວ່າ ຄິດວ່າລາວຄົງບໍ່ໄດ້ກຽມຕົວມາ. ທາງທີ່ດີທີ່ສຸດຄືໃສ່ເກີບທີ່ມັນດີເດ້. ສຳຄັນທີ່ສຸດແມ່ນເກີບນະ ຢ່າງໜ້ອຍຂໍໃຫ້ມີເກີບກັບເຄື່ອງກັນໜາວ. ແມ່ນ. ອັນອື່ນບໍ່ມີກໍຢ່າ ບໍ່ເປັນຫຍັງ. ເກີບ ເຄື່ອງກັນໜາວກັບໄຟສາຍ ອັນນີ້ສຳຄັນຫຼາຍ ເພາະວ່າ ແມ່ນ ປີນຂ້າມຄືນນີ້ ມັນບໍ່ແມ່ນວ່າປີນຂຶ້ນໄປຮອດແລ້ວກໍແລ້ວ ໄດ້ປີນຕອນກາງຄືນນະ ເພາະສະນັ້ນໄຟສາຍຈຳເປັນ ກັບອາຫານ. ກັບອາຫານ. ທີ່ຈິງມັນກໍມີຫຼາຍວິທີປີນເນາະ ຊິແນະນຳມັນ ອັນນ່າ ອັນນີ້ເຄີຍປີນກາງຄືນແມ່ນບໍ່? ເຄີຍປີນ ຕອນນັ້ນໄປປີນຫັ້ນແມ່ນເລີ່ມປີນຕອນປະມານ 8 ໂມງກາງຄືນ ປີນໝົດຄືນ ແລ້ວກະຂຶ້ນໄປຮອດຈອມພູຫັ້ນຕອນເຊົ້າ ແລ້ວກະເບິ່ງອັນຕາເວັນຂຶ້ນຕອນເຊົ້າ. ອັນນີ້ປີນຕອນນັ້ນນະ ຄ້າຍໆຄືພວກແບບໄປບາດດຽວແລ້ວໄປສຸດເລີຍນະ. ແຕ່ອັນນີ້ມັນປີນວາງແຜນໄປໜ້ອຍໜຶ່ງ ອັນນີ້ນະ ກໍຄືແບບໄປແຕ່ ເລີ່ມປີນໄປຕັ້ງແຕ່ 11 ໂມງຕອນສວຍ ແລ້ວໄປພັກຢູ່ອັນສະເຕຊັນທີ່ຈຸດທີ 7 8 ຈຸດທີ 7 ຫຼື 8 ນີ້ແຫຼະ. ໃກ້ຈະຮອດຈຸດສູງສຸດແລ້ວ. ແລ້ວໄປຮອດພຸ້ນກໍປະມານ 6-7 ໂມງແລງລະ ກໍເຂົ້າໄປນັ້ນກໍມັນມີອາຫານຂາຍຢູ່ ແຕ່ບໍ່ໄດ້ຊື້ກິນດອກ ເພາະວ່າເອົາອາຫານແຫ້ງມາກິນເອງ ແລ້ວກໍນອນພັກໜຶ່ງ 10 ໂມງ ຮອດ 12 ໂມງ ແລ້ວ 2 ໂມງກໍນະ ສະຕາຟເຂົາຈະມາປຸກເອົາດອກ ແຕ່ວ່າມື້ນັ້ນນອນບໍ່ຫຼັບ ເພາະວ່າສະຖານທີ່ນອນນັ້ນແຄບ. ດຽວຈະເລົ່າລາຍລະອຽດໃຫ້ຟັງຕໍ່ ອັນເນາະ. ເພາະວ່າວິທີປີນທີ່ຖືກຕ້ອງທີ່ສຸດຄືອັນເຮັດຕາມໝໍນີ້ເວົ້ານີ້ແຫຼະ. ຄືຂຶ້ນໄປ ແລ້ວກະຂຶ້ນໄປພັກໃນສະຖານີໃດໜຶ່ງ ແລ້ວຄ່ອຍຂຶ້ນໄປຕໍ່. ເພາະວ່າພູອັນຟູຈິຫັ້ນນະ ມັນສູງ 3,700 ແມ່ນບໍ່? ແມ່ນ. ຄ່ອນຂ້າງສູງຈາກລະດັບນ້ຳທະເລ. ຄືຄົນເຮົາປົກກະຕິ ຖ້າຄົນທີ່ບໍ່ເຄີຍໄດ້ປີນພູນະ ມັນຈະສ່ຽງເປັນ ເຂົາເອີ້ນ mountain sickness ຫຼືວ່າ altitude sickness ເນາະ. ຄືຂຶ້ນໄປແລ້ວອາການອົກຊິວ ຄວາມດັນຕົກ ເຮັດໃຫ້ຮ່າງກາຍບໍ່ທັນ ປັບໂຕບໍ່ທັນນະ ເຮັດໃຫ້ມີອາການວິນຫົວຫຍັງໄດ້ງ່າຍ. ແມ່ນ. ເພາະສະນັ້ນວິທີປີນທີ່ດີທີ່ສຸດສຳລັບຄົນທີ່ບໍ່ເຄີຍປີນເນາະ ຄືເຮັດຄືໝໍນີ້ເວົ້າ ຂຶ້ນໄປພັກໃຫ້ຮ່າງກາຍປັບໂຕໄດ້ລະດັບໜຶ່ງ ແລ້ວຈຶ່ງຂຶ້ນໄປຕໍ່. ແນວນັ້ນຈະດີກວ່າຫຼາຍ. ຖ້າຂຶ້ນແບບຍາວບາດດຽວເລີຍ ບູເລັດແບບເຂີນບູເລັດແບບນີ້ ມັນຈະສ່ຽງຕໍ່ການເປັນ mountain sickness ໄດ້ ຫຼືວ່າເອີ້ນວ່າວິນຫົວກາງພູ. ເອົາ ຊິມາເລີ່ມທຳອິດແມ່ນ ເຮົາກໍໄປຮອດອັນນັ້ນເນາະ ສະຖານທີ່ຫ້າ ສະຖານທີ່ຫ້າ ປ່ຽນເຄື່ອງຢູ່ນັ້ນ ຫຼືວ່າຈະກະກຽມເຄື່ອງຕົວເອງນັ້ນແຫຼະ ແລ້ວກໍຢືດເສັ້ນຢືດສາຍ ກໍຄືວ່າວອມຕົວເອງ ວອມຮ່າງກາຍໜ້ອຍໜຶ່ງ. ພໍຈາກນັ້ນແລ້ວກໍຕ້ອງໄປອັນໂຕ information ເຂົາໜ້ອຍໜຶ່ງ ໄປຂໍແຜນທີ່ບໍ່ ມີໄວ້ດີກວ່າບໍ່ມີເນາະ ແຜນທີ່. ແມ່ນໆໆ ຂໍແຜນທີ່ແລ້ວ ຫຼືວ່າໄປຖ່າຍຮູບເອົາໄວ້ ເພື່ອກັນ ມີດີກວ່າໃດ໋ ໂຕນີ້ແນະນຳ. ທີ່ຈິງຫັ້ນກໍບໍ່ໄດ້ແມ່ນອັນຢ້ານຫຼົງເນາະ. ທີ່ຈິງບໍ່ຫຼົງເນາະ ເພາະວ່າຄົນມັນຫຼາຍ ເຮົາກໍຍ່າງນຳກົ້ນກັນໄປນະ ແຕ່ທາງທີ່ດີທີ່ສຸດຄືມີໄວ້ດີກວ່າບໍ່ມີ. ແມ່ນແຫຼະ ເພາະວ່າເຮົາຊິຖາມຄົນອື່ນຖາມບໍ່ໄດ້ເດ້ ວັດໄປແທ້ນະ. ຕໍ່ມາກໍມັນຊິມີໂຕໜຶ່ງເຂົາໃຫ້ຊື້ ເພື່ອເອົາເງິນໂຕນັ້ນມາບູລະນະ ກໍຄືເປັນອັນນ່າ ຄ້າຍໆແຜ່ນໄມ້ເນາະ. ແຜ່ນໄມ້ ໄປເອົາເບິ່ງ ໄປເອົາເບິ່ງ. ດຽວວ່າເບິ່ງ ໄປເອົາເບິ່ງຕິ ໄປວ່າ ຕອນນີ້ໄດ້ວ່າ ດຽວຊິມີແຜ່ນໄມ້ນຳໂຊກແນວນີ້ເນາະ. ເທິງພຸ້ນແຫຼະ ໃສ່ເທິງ ແຜ່ນໄມ້ນຳໂຊກນີ້ເນາະ ມັນຈະຂຽນວ່າ 2018 ຟູຈິຊັງ ປະມານນີ້ເນາະ ແລ້ວກໍພາສາຍີ່ປຸ່ນ ບລາ ບລາ ບລາ. ອັນນີ້ກໍມີຄືກັນ ແຕ່ເປັນ 2017. ນີ້ກໍ ທີ່ຈິງເຂົາບໍ່ໄດ້ບັງຄັບວ່າຊິຊື້ຫຼືບໍ່ຊື້ ແຕ່ຄວາມໝາຍກໍຢາກໃຫ້ຊື້ນີ້ແຫຼະ ມັນລາຄາ 1,000 ເຢນເນາະ ແລ້ວກໍສາມາດຫ້ອຍຕົວເອງເປັນເຄື່ອງລາງຂອງຂັງປະມານນີ້ເດ້. ທຽບໄປແມ່ນພວກໄປແລ່ນມາລາທອນໄດ້ຫຼາຍຫຼຽນອີ່ຫຍັງປະມານນີ້. ມັນກໍບໍ່ມີຫຍັງຫຼາຍດອກ ແຕ່ວ່າເພື່ອ ມີຄຸນຄ່າທາງໃຈ ຄຸນຄ່າທາງໃຈເນາະ ເຕືອນໄວ້ແລ້ວວ່າປີນມາແລ້ວ ປີນມາແລ້ວ. ຕໍ່ໄປກໍຊິເລີ່ມແຕ່ຈຸດທຳອິດນັ້ນແຫຼະ. ຕອນນີ້ບັນດາສະເຕັບທຳອິດກໍຄືທາງແຍກທີ່ຈະຂຶ້ນອັນນ່າ ຟູຈິຊັມມິດ ມັນຂຽນຢູ່ໃນຟູຈິຊັມມິດ driving road. ໂອເຄ ເຈີກັນເນາະ. ກໍຊິສະພາບເປັນປະມານນີ້ ກໍເປັນປະມານນີ້ ຈຸດທຳອິດ. ແລ້ວກໍອັນນີ້ແມ່ນ ແລ້ວກໍເລີ່ມຍ່າງຂຶ້ນ ອັນນ່າ ພວກທີ່ໄປນຳເປັນກຣຸບນະ ເປັນນຳໄກນະ ເຂົາຈະຍ່າງຊ້າແລະຊ້າວ່ານີ້ ເຂົາຄ່ອຍໆຂຶ້ນ ຄ່ອຍໆຂຶ້ນ ແລ້ວເຂົາຈະບໍ່ເມື່ອຍພວກນີ້ນະ. ຈະມີຫົວໜ້າທີມຢູ່ທາງໜ້າ ແລ້ວກໍຄ່ອຍນຳກົ້ນໄປ ແຕ່ເຂົາເຈົ້າອາຍຸບໍ່ ອັນ ຄັນລວມນີ້ເປັນພັນປີພຸ້ນເດ້ ເພາະວ່າແຕ່ລະຄົນນີ້ 50 ອັບ 50 ອັບ ປະມານນີ້ ແລ້ວບັດນີ້ໄປເປັນ 10 20 ຄົນ. ແມ່ນ. ຮອດໄດ້ພັນປີ ພັນປີ 20,000 ປີ. ແລ້ວກໍເສັ້ນທາງກໍບາງສ່ວນກໍເຂົ້າປ່າ ເຂົ້າປ່າກ່ອນ ຊວດເປັນພື້ນທຳອິດເດ້. ແລ້ວມັນຈະມີບາງບ່ອນກໍເປັນອຸໂມງເລັກໆນ້ອຍໆ ແລ້ວກໍຈະມີການປະກາດວ່າ ຊ່ວງນີ້ເປັນແນວນີ້ ໃຫ້ລະມັດລະວັງແນວນີ້ ເປັນ information ເຂົາ. ຕໍ່ໄປກໍຈະເປັນແບບ ຄືພູຟູຈິມັນຈະເປັນຈັ່ງຊີ້ນະ ທາງລຸ່ມນີ້ມັນຈະມີຕົ້ນໄມ້ມີຫຍັງເນາະ ແຕ່ເວລາຂຶ້ນໄປເລື້ອຍໆ ຕົ້ນໄມ້ຈະໜ້ອຍລົງ ໜ້ອຍລົງ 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 ຈົນທາງເທິງບໍ່ມີຫຍັງເລີຍ. ມີແຕ່ເປັນພູທີ່ມີແຕ່ດິນຫັ້ນນະ. ດິນ ເພາະວ່າມັນເປັນອັນ ຫີນ ພູເຂົາໄຟເກົ່າເດ້. ແມ່ນລະ. ທາງລຸ່ມມັນຍັງມີຕົ້ນໄມ້ຢູ່ ເຮົາຍ່າງຕອນຂຶ້ນໄປນີ້ກໍມີຕົ້ນໄມ້ຄືປ່າ ຂຶ້ນໄປ ຂຶ້ນໄປ ແລ້ວສຸດທ້າຍກໍບໍ່ມີຕົ້ນໄມ້. ບາງຊ່ວງມັນກະໄດ້ປີນ ພວກທີ່ຫ້າວໆ ໜ້ອຍໜຶ່ງ ພວກເອເຊຍນີ້ແຫຼະ ອາຊຽນ ອາຊຽນ ທຳອິດກໍຫ້າວເນາະ ຂຶ້ນໄວ ແລ່ນໄວເລີຍ ພາກັນແຊງກັນໄປ ສຸດທ້າຍກໍໄປເຈີກັນຄືເກົ່າ ໄປເຈີພວກກັນມາຊ້າໆ ຄ່ອຍຂຶ້ນດີກວ່າດີ ແມ່ນລະ ຄ່ອຍຍ່າງ ຄ່ອຍຍ່າງ ເວລາຍ່າງນີ້ຄ່ອຍ ດີແທ້ມັນມີຢູ່ຊ່ອງຢູທູບຕົວໜຶ່ງ ທີ່ເປັນອັນໄກຂອງຍີ່ປຸ່ນແທ້ໆ ແນະນຳ ແຕ່ມັນຊິຊັບໄທເທິນເປັນອັງກິດດອກ ແຕ່ຢູ່ເທິງມັນຈະມີແຕ່ອັນ ເອີ້ນຫຼຽວກັງ ຫຼືວ່າ ຫຼຽວກັງ ແບບບ່ອນພັກ ເຮືອນພັກເນາະ. ມັນບໍ່ເຖິງຂັ້ນໂຮງແຮມ ແຕ່ວ່າເປັນບ່ອນທີ່ເຮົາສາມາດພັກໄດ້ໜ້ອຍໜຶ່ງ. ພັກ ແຕ່ວ່າສ່ວນຫຼາຍເຂົາກໍຕ້ອງໄດ້ຈອງຫັ້ນແຫຼະ ແຕ່ຈອງສ່ວນຫຼາຍເຂົາຢູ່ແບບພວກອັນນະ ຫົກ ພວກເຈັດ ເຂົາຈອງຫຼາຍຢູ່. ພວກແປດ ພວກເກົ້ານີ້ ສ່ວນຫຼາຍເຂົາບໍ່ໄດ້ຈອງ ເພາະວ່າເຂົາບໍ່ຄິດວ່າຈະຍ່າງມາເທິງມາພຸ້ນນະ ເຂົານອນຢູ່ລຸ່ມ. ແຕ່ອັນນີ້ໄປປະມານເຈັດກັບແປດນີ້ລືມນອນບ່ອນໃດ ແຕ່ສະຖານທີ່ນອນນີ້ບໍ່ໄດ້ຖ່າຍມາຮູບນະ ແຕ່ຊິອະທິບາຍ ອັນນີ້ໄດ້ນອນ ບໍ່ໄດ້ນອນເລີຍເນາະ. ບໍ່ໄດ້ນອນ. ບໍ່ໄດ້ນອນ ອະທິບາຍເບິ່ງກໍໄດ້ວ່າອັນນະ ນອນຈັ່ງໃດນະ. ແບບໂຕຕໍ່ໂຕ ບ່າຕໍ່ບ່າເລີຍນະ. ຕິດກັນເລີຍ. ຕິດກັນເລີຍ ໄປກໍ ມັນຈະເປັນອັນນະ ສອງ ແບບຢູ່ນຳກັນ ຫົດຢູ່ ບ້ານນີ້ ນອນອັນນີ້ແຫຼະ. ຄັນຜູ້ໃດເສື້ອຜ້າກໍເຈີຄົນນອນໂກນຂ້າງໆ. ມຶງເດ? ເຈີຄົນນອນໂກນ. ຕອນນີ້ຫາກໍຕື່ນເຊົ້າ ບໍ່ເຊົ້າດອກ ປະມານຕອນນີ້ 12 ໂມງເຄິ່ງ ປະມານ 1 ໂມງ ນອນບໍ່ຫຼັບ ຄົນຂ້າງໆໂກນ ແລ້ວກໍໂຕໃຫຍ່ຂວາງເຮົາໝົດ ມີແຕ່ຊິຍ່າງອອກໄປເລີຍ ເດີນທາງໄປເລີຍ. ຕອນນີ້ປະມານ 1 ໂມງ ຊິຍ່າງອອກໄປ ກໍບໍ່ຂາດສາຍເນາະ ນັກທ່ອງທ່ຽວເນາະ ມັນມີທຸກໆເວລາເລີຍ. ຖ້າເບິ່ງຕາເວັນຂຶ້ນວ່າຊິເປັນແນວໃດ. ກ່ອນຈະພ້ອມ. ໂອ້ ຖ້ານອນໃກ້ສາມນີ້ກໍດີເນາະ. ກັບຄັນຜູ້ໜຶ່ງ. ເອີຍ ໂອ້ຍ ເສຍດາຍ. ແຕ່ກໍຊິຟິນແບັດຫຼາຍເຕີບ. ກໍຂຶ້ນເສັ້ນທາງກໍຊິປະມານນີ້ແຫຼະ ທີ່ເຫັນມັນກໍຄ້າຍຄືເປັນຂີ້ເຖົ້າບໍ ຄ້າຍຄືເປັນຫີນ. ເພາະວ່າເປັນ ຫີນດິນ. ປີນກາງຄືນກໍບໍ່ເຫັນເດ້ເນາະ. ກາງຄືນບໍ່ເຫັນ. ເອີ ອັນນີ້ທີ່ມັນສວຍ ເຫັນຫຼາຍຢ່າງຢູ່. ອັນນີ້ປີນກາງຄືນກໍໄດ້ຂໍ້ດີຢ່າງໜຶ່ງ ຄືເວລາປີນຂຶ້ນໄປ ເຮົາ ມັນຈະບໍ່ເຫັນ ອັນຫຼຽວລົງມາມັນຈະບໍ່ເຫັນແມ່ນບໍ່? ເຮົາຈະບໍ່ຢ້ານ. ເອີ ມີແຕ່ຂຶ້ນຢ່າງດຽວ. ແຕ່ວ່າຖ້າປີນຕອນສວຍທີ່ຂຶ້ນໄປ ຂຶ້ນໄປ ຫຼຽວລົງມາມັນສູງເດ້. ສູງໆ. ກໍສຽວຢູ່ເດ້. ເອີ ບາງບ່ອນ ກໍມີຜົນດີໄດ໋. ແລ້ວກໍບາງ ຂຶ້ນໄປບາງຊ່ວງຝົນຕົກ. ເອີ ແລ້ວກໍແດດອອກ ຝົນຕົກ ແດດອອກ. ໃນຊ່ວງຂະນະທີ່ວ່າແດດອອກ ເຮົາກຳລັງຈະເອົາຮູບ ກ້ອງຖ່າຍຮູບມາຖ່າຍ ເພາະວ່າຕັ້ງກ້ອງນີ້ເນາະ ເອົາມາ ເອົາເລນໃສ່ ເອົາອັນນ່າ ຂາຕັ້ງອອກມາສຽບໃສ່ ກຳລັງຊິຖ່າຍ ຝົນອອກມາແລ້ວ. ເອົ້າ ຝົນ ຟ້າ ມີໂມເມັນນັ້ນ ມີໂມເມັນນັ້ນ ຟ້າບໍ່ເປັນໃຈ. ຟ້າບໍ່ເປັນໃຈ ໄວ ຕ້ອງໄດ້ໄວ ມືໄວໜ້ອຍໜຶ່ງ. ອັນນີ້ນີ້ ໄປປີນກາງຄືນກະມີຂໍ້ດີຢ່າງໜຶ່ງຄືເຫັນດາວ. ງາມອີ່ຫຼີ ບໍ່ເຄີຍເຫັນດາວທີ່ງາມປານນັ້ນ ແບບທ້ອງຟ້າເປີດ ແບບດາວເປັນພັນໆນະ. ພັນໆ ແບບເຕັມທ້ອງຟ້າເລີຍ. ແລ້ວບັດນີ້ເຮົານອນຢູ່ກາງແບບກາງດິນນະ ແລ້ວຫຼຽວເບິ່ງຟ້າ ໂອ້ ໂຄດຟິນ ມີຄວາມສຸກຂະໜາດ. ເສຍດາຍເດ້ວ່າກ້ອງບໍ່ສາມາດຖ່າຍໄດ້ ເພາະວ່າເອົາໂທລະສັບໄປນຳມື້ນັ້ນເນາະ ບໍ່ໄດ້ເອົາກ້ອງໄປ ເພາະວ່າມັນໜັກເດ້. ຖ່າຍ ກໍລອງຖ່າຍເບິ່ງແລ້ວ ມືດ ບໍ່ເຫັນ. ບໍ່ ເວົ້າຊື່ໆນີ້ ອັນ ເຖິງເຮົາຊິເຫັນຮູບຢູ່ໃສມາກະຢ່າ ທີ່ວ່າຮູບເຂົາຖ່າຍມາງາມ ແນວໃດກໍບໍ່ສູ້ຕາເຮົາເຫັນເອງນະ. ແມ່ນ. ຕາເຮົາເຫັນເອງນີ້ມັນດີທີ່ສຸດ ມັນໄດ້ຄວາມຮູ້ສຶກອີ່ຫຍັງ ເຮົາໄດ້ສຳຜັດແທ້ ໆ. ສຳຜັດໄດ້ ອະທິບາຍບໍ່ເປັນຊີ້ນະ. ອະທິບາຍຄວາມຮູ້ສຶກນັ້ນບໍ່ໄດ້ດອກ. ອະທິບາຍໄດ້ຢູ່ ແຕ່ໃຫ້ຄົນຮັບຮູ້ບໍ່ໄດ້. ບໍ່ໄດ້ ບໍ່ສ່ຳເຮົາ ບໍ່ສາມາດຮັບຮູ້ສ່ຳທີ່ເຮົາຮູ້ສຶກໄດ້. ປະມານນັ້ນ. ປະມານນັ້ນແຫຼະ. ແລ້ວອັນນີ້ເນາະ ຫຼັງຈາກທີ່ນອນນັ້ນເນາະ ນອນແບບນອນ 6 ຊົ່ວໂມງນີ້ ນອນ 6 ໂມງຫາ ທີ່ຈິງເຂົາ 2 ໂມງເຂົາຊິປຸກ ແຕ່ວ່ານອນບໍ່ຫຼັບ ກໍຄືວ່າເຂົາກົດດັນເດ້ເນາະ ເຮົາກໍຕ້ອງອົດອັນນີ້ເນາະ. ໂກນຕິ. ໂກນແດ່ ກະເໜັງບໍ່ໄດ້ແດ່ ກະເມື່ອຍແລ້ວ ໂອ້ ຢ່າລະ ຕັດສິນໃຈອອກໄປ. ກະຄືໝໍນີ້ວ່າມື້ກີ້ນີ້ ໄປຈະເຫັນດາວ ບອກສຸດຍອດແທ້ດາວນະ ງາມ. ງາມອີ່ຫຼີ ງາມອີ່ຫຼີ. ມື້ນັ້ນພໍດີດວງເດືອນຂຶ້ນໄດ້ເດ້ ແຕ່ວ່າເຄິ່ງດວງຊື່ໆ ຢູ່ໃກ້ ຄືຊິຄວ້າໄດ້ນີ້ແຫຼະ ຄວາມຮູ້ສຶກຄືຊິຈັບໄດ້ນີ້ແຫຼະ ແຕ່ວ່າຈັບບໍ່ໄດ້ນະ. ແລ້ວມີໂມເມັນໜຶ່ງທີ່ວ່າແຫງນຄໍເຂົ້າໄປປຶບ ເຫັນດາວຕົກ. ອັນນີ້ບໍ່ໄດ້ຕົວະນີ້ ວ່າແທ້. ອະທິຖານບໍ່? ອະທິຖານ. ອະທິຖານຫຍັງ? ຂໍເມຍ? ໂອ້ ບໍ່. ແຕ່ວ່າອະທິຖານໄປແລ້ວ ລະເມີ ລະເມີກັບຄຳອະທິຖານນັ້ນ ເອົ້າ ກູອະທິຖານນັ້ນໄດ້ຈັ່ງໃດຊີ້ນະ ຄືບໍ່ເອົາຄຳອະທິຖານທີ່ດີໆກວ່ານັ້ນນະ ມາຄິດເສຍດາຍນະ. ບໍ່ທັນລະ. ບໍ່ທັນ. ມັນຕົກໄປແລ້ວ. ຄິດຍັງງົງຢູ່ ເອົ້າ ເວົ້າແນວນັ້ນໄດ້ຈັ່ງໃດ ປະມານນີ້ນະ. ສົງໄສຂໍເມຍແທ້ໆ ປະມານຈັ່ງຊີ້ນະ. ເອີ. ຕອນນີ້ຮອດແຖວ ໃກ້ໆຊິຮອດແລ້ວນະ ຈຸດສູງສຸດແລ້ວ ແຕ່ກໍຍັງປະມານຊົ່ວໂມງໜຶ່ງ 2 ຊົ່ວໂມງນີ້ແຫຼະ. ແຕ່ວ່າສິ່ງທີ່ຢາກບອກກໍຄືວ່າດາວໂຄດງາມເລີຍ ຖ່າຍໂທລະສັບບໍ່ເຫັນເນາະ. ອີກຢ່າງກໍແມ່ນເດືອນ ເດືອນມັນຢູ່ເຄິ່ງວົງ ມັນໂຄດໄດ້ອາລົມເລີຍນະ. ໂອ້ ຟິນ ຄັກໆໆ. ຄືຂຶ້ນໄປນະ ມັນຈະມີສະເຕຊັນໄປແຕ່ລະສະເຕຊັນ 6 7 8 9 10 ໄປ ເຊິ່ງໄລຍະຫ່າງແຕ່ລະສະເຕຊັນມັນກໍບໍ່ສ່ຳກັນ. ບາງສະເຕຊັນກໍໂຄດໃກ້ກັນເລີຍ ບາງສະເຕຊັນໂຄດໄກ. ສຳລັບອັນນີ້ ສ່ວນໂຕເນາະ ສະເຕຊັນທີ່ຍາກທີ່ສຸດນະ ແມ່ນ 9 ຫາ 10 ນີ້ແຫຼະ ໂຕຊິຮອດນີ້ນະ. ຄືຄ້າຍໆເປັນໂຕວັດໃຈທີ່ເຮົາແທ້ໆນະ ວ່າແບບເຮົາຊິເຮັດໄດ້ບໍ່. ມັນ ນະຕອນນັ້ນເນາະ ປີນຂຶ້ນໄປ ເຮົາກໍຜ່ານມາຫຼາຍເດ້ ປີນມາຫຼາຍ ແຮງອີ່ຫຍັງກໍໝົດແລ້ວ. ແລ້ວບັດນີ້ເຮົາຫຼຽວຂຶ້ນໄປນະ ເຫັນຈອມຢູ່ຫັ້ນນະ ແລ້ວເຮົາ ບໍ່ໄປບໍ່ໄດ້ ບໍ່ໄປບໍ່ໄດ້ ເຖິງຊິເມື່ອຍປານໃດ ເຮົາກໍຕ້ອງອົດກັ້ນໃຈຄ່ອຍຍ່າງໄປ. ສະເຕຊັນນັ້ນແຫຼະຍາກທີ່ສຸດເດ້. ແມ່ນ. ໂຕຊິຂຶ້ນນັ້ນຫາຈອມພູແທ້ໆ ຕອນນັ້ນຮູ້ສຶກວ່າເປັນສິ່ງທີ່ວັດໃຈເຮົາແທ້ໆ ວ່າເຮົາຊິເຮັດໄດ້ບໍ່. ຕອນອັນນີ້ໃກ້ຊິຮອດແລ້ວນະ ຮູ້ສຶກຄືຊິເປັນລົມ ຮູ້ສຶກແນວນັ້ນໃດ໋ ແຕ່ວ່າ ຢ່າມັນເຖາະ ອີ່ຫຍັງກໍຢ່າ ກົ້ມໜ້າໄປ ກົ້ມໜ້າເມື່ອຍເລີຍ ນັ່ງ ນັ່ງແລ້ວເບິ່ງດາວ ມີພະລັງ ກັບໄປຕໍ່ຈົນສຸດ. ອັນນີ້ກໍອັນໜຶ່ງຄືຄົນເຮົາບໍ່ຍອມແພ້ ແບບຖ້າມີບັນຫາຫຼືຫຍັງກໍເຊົາເມື່ອຍກ່ອນ. ແມ່ນໆ. ເຊົາເມື່ອຍ ມີແຮງຫຍັງກໍຄ່ອຍຍ່າງຕໍ່ໄປ ປະມານນີ້. ແມ່ນລະ ວ່ານີ້ຂຶ້ນໄປລະ ມັນຊິມີຈຸດຊົມວິວເນາະ. ໄປຮອດຈຸດຊົມວິວປະມານຈັກໂມງ? ຕອນເຊົ້າ. ຕອນເຊົ້າເດີ 8 ໂມງ. ອ້າວ ແລ້ວໄປເຫັນ ສະແດງວ່າເຫັນພະອາທິດຂຶ້ນຕອນຍ່າງ ຂຶ້ນວັນນັ້ນ ບໍ່ໄດ້ເຫັນຢູ່ຈອມອັນນີ້. ເອົາວ່າ ເຫັນຢູ່ປະມານສະເຕຊັນທີ 9 ບໍ່? ເອົາວ່າ ໂອ້ຍ ແຕ່ກໍງາມຫຼາຍ ແຕ່ງາມຫຼາຍ ດຽວມີຮູບໃຫ້ເບິ່ງຢູ່. ໂອເຄ ໂອເຄ ດຽວຈະເອົາຮູບໃຫ້. ງາມໆໆ ຕອນນັ້ນກໍເຫັນຢູ່ສະເຕຊັນພວກນັ້ນແຫຼະ ບໍ່ໄດ້ເຫັນຢູ່ຈອມ. ແຕ່ວ່າອັນນີ້ອອກໄປຕອນເຊົ້າໂພດ ຍ່າງແຕ່ 12 ໂມງຂຶ້ນ ໄປ ໄປຮອດກ່ອນເນາະ ຮອດກ່ອນ ຮອດຕອນ 2 ໂມງ. ຮອດຈອມພູຕອນ 2 ໂມງເຊົ້າ. ບໍ່ຮອດສະຖານທີ່ຫັ້ນນະ ເຂົາເບິ່ງວິວ 2 ໂມງ ມີເວລາ 2 ຊົ່ວໂມງ ເຮັດຈັ່ງໃດ? ໄປສູ່ສຸດເລີຍ ມັນຈະມີຈຸດສູງສຸດຢູ່ທາງຫຼັງ ໄດ້ອ້ອມໄປອີກເທື່ອໜຶ່ງ. ຄືອັນພູຟູຈິມັນຈະເປັນພູຂຶ້ນໄປຈັ່ງຊີ້ ພູຂຶ້ນໄປຈັ່ງຊີ້ ແລ້ວເທິງໆມັນຈະເປັນເດີ່ນ. ແມ່ນລະ ເດີ່ນ ເດີ່ນ. ແລ້ວບັດນີ້ບ່ອນເດີ່ນນີ້ນະ ມັນຈະມີຈຸດໜຶ່ງອີກທີ່ວ່າຈຸດທີ່ສູງແທ້ໆນະ. ແລ້ວໝໍນີ້ໄປຈຸດນັ້ນ ໄປໄດ້ໝູ່ຄົນໜຶ່ງຫຼົງທາງ ເພິ່ນກໍໄປຈຸດສູງສຸດບໍ່ໄດ້ ເຮົາກໍໄປສຸດບໍ່ໄດ້ ເປັນຄົນຍີ່ປຸ່ນ ລົມເຂົ້າຄໍກັນ ຄົນໂອກິນາວາ ເປັນປະສົບການທີ່ດີຢ່າງໜຶ່ງ. ແລ້ວບັດນີ້ຫຼັງຈາກທີ່ໄປຈົນສຸດແລ້ວ ກັບມາຢູ່ນະບ່ອນຊົມວິວ. ຈຸດຊົມວິວ. ແລະນີ້ກໍເປັນພາບບັນຍາກາດທີ່ກ່ຽວກັບຕາເວັນຂຶ້ນໃນຕອນເຊົ້າ. ຈຸດຊົມວິວນີ້ ທີ່ຈິງເຂົາອັນນັ້ນນະ ສະຕາຟບອກຢູ່ແລ້ວ ໂຕທີ່ເຮົານອນພັກນະ ບອກແລ້ວວ່າອັນນ່າ 4 ໂມງ 50 ມັນຊິຂຶ້ນເດີ. ຕົວເອງວ່າເບິ່ງບໍ່ດີ ແລ້ວຄິດວ່າ 4 ໂມງ 30 ຊິຂຶ້ນ ເຮົາເລີຍໄປຖ້າ. ຕາເວັນ ແມ່ນ ຕາເວັນ ຖ້າ ຄິດວ່າຊິໄລຟ໌ສົດຢູ່ໃນເພຈນີ້ແຫຼະ ແຕ່ວ່າ ເພຈເຟສບຸກເນາະ JL Vlog. ມັນວາຍຟາຍບໍ່ໄດ້ ຕອນໄດ້ເຫັນວ່າ ໂອ້ ໂອເຄ ຕອນນີ້ໄດ້ລະ ແລ້ວຢ້ານແບັດໝົດ ກໍເລີຍປິດທັງວາຍຟາຍ ປິດໂທລະສັບໄວ້ ເພື່ອຖ້າໄວ້ ແລ້ວມາຮອດໂມງປຶບ ເປີດຂຶ້ນຊິຖ່າຍ ວາຍຟາຍບໍ່ໄດ້ ອົດ ກໍເລີຍບໍ່ໄດ້ໄລຟ໌ ແຕ່ກໍມີວິດີໂອມາຢູ່. ແມ່ນລະ ອົດເບິ່ງວິດີໂອ ດຽວຊິໄດ້ໃຫ້ເບິ່ງກັນໂຕພະອາທິດຂຶ້ນເນາະ ໂຕນີ້ອາທິດກຳລັງຂຶ້ນ. ຂຶ້ນລະ ຂຶ້ນລະ. ຂຶ້ນແລ້ວ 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 ຕາເວັນຂຶ້ນແລ້ວ. ຂົ້າໃຈຜິດວ່າມັນຂຶ້ນ 4 ໂມງ 30 ເນາະ ເຮົາກໍຖ່າຍຕອນນັ້ນເລີຍ. ທີ່ຈິງມັນຂຶ້ນ 51 ເປະເລີຍເດີ. ຍີ່ປຸ່ນບອກວ່າ 4 ໂມງ 50 ກັບ 51 ນີ້ເດ້ 50 ປຶບນີ້ຂຶ້ນປັບເລີຍ. ແລ້ວຊິອະທິບາຍພາບມັນຂຶ້ນເນາະ ມັນຈະເປັນທະເລ ທະເລ ເຂົາເອີ້ນວ່າທະເລໝອກ. ເປັນກ້ອນ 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 Above the cloud. ແມ່ນ. ໂມເມັນທີ່ຢືນຢູ່ອັນຈອມພູນະ ມັນຈະເປັນແບບຄວາມຮູ້ສຶກປະມານວ່າ ຢູ່ສະຫວັນ. ພື້ນກໍເປັນອັນ ເປັນເມກນະ ເທິງໆກໍເປັນເມກ ແລ້ວຕົວເອງເຮົານີ້ຢູ່ກາງໆຊີ້. ຄວາມຮູ້ສຶກປະມານນັ້ນ ຖືວ່າເປັນພາບທີ່ສວຍງາມ ຟິນຫັ້ນແຫຼະ ຊິວ່າ. ແມ່ນແຫຼະ ກໍຄືຢູ່ສະຫວັນ. ຢູ່ສະຫວັນຫັ້ນແຫຼະ ສະຫວັນເທິງດິນ ສະຫວັນເທິງດິນ. ເພາະວ່າທຸກຄົນ ໃຜເຄີຍຂີ່ຍົນຫັ້ນກໍຊິເຫັນຫັ້ນແຫຼະ ເຮົາຢູ່ລະຫວ່າງເມກເນາະ ທາງລຸ່ມກໍເມກ ທາງເທິງກໍເປັນເມກທ້ອງຟ້າ ແລ້ວເຮົາຢູ່ກາງ. ແຕ່ວ່າຄວາມຮູ້ສຶກມັນຕ່າງກັນ ຕອນຂີ່ຍົນກໍເປັນແບບໜຶ່ງ ແຕ່ວ່າເວລາຂຶ້ນໄປປີນຢູ່ພູຟູຈິໂຕນີ້ນະ ເຮົາຍັງຢືນຢູ່ພື້ນດິນຢູ່ ແລ້ວເຮົາເຫັນທາງພື້ນເຮົາກໍເປັນເມກ ເທິງກໍເປັນທ້ອງຟ້າ ມັນຟິນຫຼາຍ ຟິນຫຼາຍ. ອະທິບາຍຄວາມຮູ້ສຶກບໍ່ຖືກດອກ ແຕ່ວ່າຖ້າໄດ້ສຳຜັດແລ້ວທຸກຄົນຈະຮູ້ສຶກວ່າ ໂອ້ ຄຸ້ມຄ່າຫຼາຍທີ່ມາຢືນຢູ່ນີ້. ນັ້ນແຫຼະ ມັນກໍຄືສິ່ງທີ່ເກີດມາ ລັດສະໝີຂ້ອຍເປັ່ງວ່າ. ແມ່ນ. ທຳອິດກໍບໍ່ເຫຼືອງແທ້ເນາະ ແບບມາທຳອິດມາແບບສົ້ມໆ ແດງໆ. ແມ່ນ. ຄ່ອຍໆຂຶ້ນມາ ແຕ່ມັນຈະແດງຂຶ້ນ ແດງຂຶ້ນ ແດງຂຶ້ນ. ແລ້ວຈາກນັ້ນເບິ່ງວິວແລ້ວ ຕາເວັນຂຶ້ນແລ້ວ ກໍບໍ່ມີຫຍັງຫຼາຍເນາະ. ຄັນຜູ້ໃດທີ່ບໍ່ເຄີຍ ບໍ່ໄດ້ໄປຈຸດສູງສຸດກໍຍ່າງໄປເບິ່ງ. ຕອນນີ້ແຈ້ງລະ ທາງເຫັນດີລະ ບໍ່ຫຼົງ. ແມ່ນ ແຕ່ພາລະກິດບໍ່ແມ່ນບໍ່ໄດ້ສຸດຢູ່ອັນຮອດຈຸດສູງສຸດເດ້. ຢ່າລືມວ່າເຮົາຕ້ອງລົງມາ ເພາະວ່າຢ່າລືມ ຄົນໄປຄິດວ່າປີນພູຟູຈິຄືໄປຮອດຈຸດສູງສຸດຈົບ ທີ່ຈິງບໍ່ແມ່ນ ຕ້ອງລົງມາ ຕ້ອງກັບມາໃຫ້ໄດ້. ແລ້ວຕອນລົງມາບໍ່ແມ່ນງ່າຍໆອີກແມ່ນບໍ່? ບໍ່. ຫຼັງຈາກຖ່າຍມາໝົດຄືນ ນີ້ກຳລັງເຖິງເວລາລົງ ນີ້ກຳລັງຍ່າງລົງ. ພໍແດດຂຶ້ນມາທີ່ງາມຫຼາຍ. ໂອເຄ ຍ່າງລົງຄືນ ເຈີກັນທຣິບໜ້າ. ທຣິບນີ້ຂໍລາຈາກ ບາຍບາຍ. ໃຊ້ເວລາຢ່າງຕ່ຳສຸດກໍ 2-3 ຊົ່ວໂມງ ຕ້ອງເບຣກຢ່າງດຽວ ຂາຕົວເອງ. ແມ່ນ ເພາະວ່າລົງມາມັນຈະເປັນທາງແບບບໍ່ໄດ້ລົງຈືດຈັ່ງຊີ້ ຕອນຄືຂຶ້ນໃດ ລົງມາມັນຈະຊິກແຊັກ ຊິກແຊັກ ຊິກແຊັກລົງມາແນວນີ້ນະ. ແມ່ນ. ຄ່ອຍໆລົງມາຈັ່ງຊີ້. ແລະນີ້ກໍຄືພາບຕອນທີ່ລົງ. ຖ້າໄຫຼລົງມາຊື່ ຫຼືວ່າຈຶກແນວນີ້ແມ່ນບໍ່ ແຕ່ມັນອັນຕະລາຍ ບໍ່ໄດ້ ເຂົາຕ້ອງເຮັດຊິກແຊັກ ຊິກແຊັກ ຊິກແຊັກ ຊິກແຊັກລົງມາ. ຄ້າຍຄືຄັນໄດ ແຕ່ວ່າຄັນໄດນີ້ ຄັນໄດຍາວຫັ້ນນະ. ມັນຈະລົງມາແບບນີ້ ລະຄ້າຍຄືຍ່າງຢູ່ບົນກັບທີ່ນີ້ແຫຼະ ເບິ່ງ ແລ້ວຈາກນັ້ນ ລົງຂຶ້ນລົງ ຍ່າງຜ່ານເມກທີ່ເຮົາເບິ່ງມື້ກີ້ ຍ່າງຜ່ານລົງມາ. ແມ່ນ ແມ່ນ ລົງມາ ຫຼັງຈາກທີ່ຢູ່ໃນກາງເມກ ແລະຢູ່ລຸ່ມເມກບາດນີ້ ທະລຸລົງໄປ. ແມ່ນ ທະລຸຜ່ານເມກລົງໄປ ແລ້ວແລ່ນໄປລ້ຽວຂຶ້ນມາ ລ້ຽວຄືນເບິ່ງ ບໍ່ເຫັນຈອມ ບໍ່ເຫັນຈອມລະ. ມັນຈະເປັນແບບນັ້ນ ສະພາບມັນ ຟີລປະມານນັ້ນ ຟີລປະມານນັ້ນແຫຼະ. ກໍມີແຕ່ລົງມາ ສຸດທ້າຍລົງມາກໍຮອດສະຖານີທີ 5 ຄືເກົ່າເນາະ. ອາດຈະໃຊ້ເວລາຢູ່ປະມານ 3 ຊົ່ວໂມງ ອາດຈະໄວ ຍັງໄວເດ້ ໄວ ໄວ 3 ຊົ່ວໂມງ ແຕ່ນີ້ 2 ຊົ່ວໂມງເຄິ່ງ ເຂົ່າເຈັບຂະໜາດ ຍ່າງນຳໝໍນັ້ນ ໂອ້ ໝໍຍີ່ປຸ່ນມັນໄປຂະໜາດ. ສົງໄສມັນຫິວເຂົ້າ. ໂອ້ ເຂົ້າຄືກັນ ບໍ່ໄດ້ນອນກັນ ກໍຍ່າງລົງມາ. ໂອເຄ ຫຼັງຈາກຮອດນັ້ນກໍຮອດເວລາ ພັກຜ່ອນໜ້ອຍໜຶ່ງ ພັກຜ່ອນໜ້ອຍໜຶ່ງ ພັກຜ່ອນກິນເຂົ້າກິນຫຍັງຢູ່ສະຖານີທີ 5 ເຂົ້າ ກໍກັບເນາະ. ຂີ່ລົດເມໄປຫາ ຄືຕອນໄປຫັ້ນແຫຼະ ຄືຕອນໄປ ກໍຄືທາງເກົ່າ ຂີ່ລົດເມມາຂຶ້ນລົດໄຟ ລົດໄຟມາ. ແມ່ນລະ ມາໂຕກຽວ ກໍຊິສ່ຳນັ້ນເນາະ. ໄລຍະອັນນ່າ ການປີນພູຈິ. ແມ່ນໆໆ ກໍມີແຕ່ຖ້າໃຜມີໂອກາດກໍຢາກໃຫ້ໄປລອງເບິ່ງຫັ້ນແຫຼະ ລອງເບິ່ງ. ແຕ່ວ່າຄົນລາວເນາະ ຄັນຊິມາທ່ຽວນີ້ ກໍບໍ່ມີໃຜດອກ ຄິດວ່າໄດ໋ ບໍ່ມີໃຜທີ່ຈະມາປີນນະ. ໜ້າຈະສ່ວນໜ້ອຍເດ້ ເພາະວ່າຄົນລາວທີ່ວ່າມາທ່ຽວຍີ່ປຸ່ນສ່ວນຫຼາຍກໍມີແຕ່ໄປເບິ່ງເມືອງບໍຊີ້ນະ ໄປທ່ຽວຊັອບປິງ ໄປເບິ່ງວັດເບິ່ງວາ. ສ່ວນໜ້ອຍ ຄິດວ່າສ່ວນໜ້ອຍທີ່ສຸດແຫຼະທີ່ຈະຕັ້ງໃຈມາປີນຟູຈິ ກໍບໍ່ຮູ້ວ່າຊິມີຫຼືບໍ່. ຄົນລາວທີ່ໄປປີນຟູຈິສ່ວນຫຼາຍກໍແມ່ນນັກຮຽນທີ່ມາຮຽນຢູ່ພີ້ບໍ ຫຼືບໍ່ກໍຄົນລາວມາເຮັດວຽກບໍຊີ້ນະ ມີຢູ່. ແຕ່ຖ້າແມ່ນຊ່ວງປີນແທ້ ຄົນໄປປີນຫຼາຍ ນັກທ່ອງທ່ຽວຫຼາຍ ຄົນຈີນ ຄົນຕ່າງປະເທດໄປປີນຫຼາຍຢູ່. ແມ່ນ. ມີແຕ່ໃຜສົນໃຈກໍລອງເບິ່ງເນາະ ຫຼືຢາກຖາມຂໍ້ມູນຫຍັງກໍສົ່ງຫາເຮົາກໍໄດ້ ເຮົາຊິຕອບໃຫ້ເທົ່າທີ່ເຮົາຮູ້ຫັ້ນແຫຼະ. ແມ່ນແຫຼະ. ຫຼືເຮົາບໍ່ຮູ້ກໍຊິອອກຂໍ້ມູນໃຫ້. ຄອມເມັນມາກໍໄດ້. ຄອມເມັນມາກໍໄດ້ ແຊັດມາໂດຍກົງກໍໄດ້. ຕາມເພຈນີ້ກໍໄດ້ ຫຼືຊິເຂົ້າພວກ ກໍມີເນາະ ອິນສະຕາແກຣມບໍ ຫຼືວ່າຢູທູບ ຢູທູບກໍໄດ້ ແມ່ນໆ ຫຍັງກໍໄດ້ ແຊັດມາຫາເຮົາໂລດ ແລ້ວຊິບອກຕາມທີ່ຮູ້ເນາະ ຕາມທີ່ປະສົບການທີ່ແທ້ ແມ່ນໆ ຈາກປະສົບການ ທີ່ໄປມາ ວ່າຕົວໃດ ຄວນໄປຕົວໃດກ່ອນ ຄິດວ່າຈະດີກວ່າເນາະ ດີກວ່າ. ອັນນີ້ໄປຄົ້ນຂໍ້ມູນ ຂໍ້ມູນກໍເປັນພາສາຕ່າງປະເທດເນາະ ສ່ວນຫຼາຍມັນກໍຍາກ ຍາກ ເພາະເຮົາບໍ່ເຂົ້າໃຈເຕັມທີ່ຂອງມັນ ຕ້ອງໄດ້ເດົາແດ່ ໄປລອງຜິດລອງຖືກແດ່. ອັນນີ້ລອງມາລະ ລອງໃຫ້ຮູ້ລະ ມີແຕ່ຢາກຮູ້ກໍຖາມມາ ດຽວຊິບອກໃຫ້. ມີແຕ່ສ່ຳນັ້ນເນາະ ເນາະ ມີແຕ່ຝາກກໍຄືກົດໄລ ກົດຊັບສະໄຄຣບ໌ ແລະ ກົດແຊ ຖ້າຄິດວ່າຄລິບນີ້ມີປະໂຫຍດກັບຜູ້ໃດ ກ່ຽວກັບພູກັບຜານີ້ ພູ ພູ ກ່ຽວກັບພູບໍ່ ກັບຜາບໍ່ ຢາກຮູ້ບໍ່ ອັນນັ້ນກະ ພູຜາ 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 ໂອ້ຍ ລອຍດີ. ເປັນວ່າເຂົ້າໃຈເນາະ ພາສາຕົວເອງກໍຍັງສ່ຳນີ້ແຫຼະ ເວົ້າພາສາຕ່າງປະເທດຈຸກກວ່ານີ້. ໂອເຄ ຝາກໄວ້ສ່ຳນັ້ນແຫຼະ ມີແຕ່ໃຜສົນໃຈຫຍັງກະສົ່ງມາຫາເຮົາໄດ້ ຢ່າລືມຊັບສະໄຄຣບ໌. ໂອເຄ ສຳລັບມື້ນີ້ກະສ່ຳນີ້ ບາຍບາຍ ບາຍບາຍ ລາໄປກ່ອນ ເຈີກັນ ເຈີກັນ EP ຕໍ່ໄປ ມາຕາແນ່.